ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍຊິມາເຮັດເມນູອັນແກງເຫັດເຂັມພີ່ນ້ອງເອີຍເນາະ, ແກງເຫັດເຂັມຖ້າເມຍເລີກງານພີ່ນ້ອງ. ກໍແບບຊີ້ແຫຼະ. ນີ້ກໍຄືນ້ຳປາແປ້ງນົວ ກຳລັງຕຳແຈ່ວ. ນີ້ຄືເຫັດເຂັມເນາະ. ນີ້ກໍຄືເຄື່ອງຄຽງພີ່ນ້ອງ ຕຳ. ຕອນນີ້ກໍຕຳເຄື່ອງຄຽງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ, ກະໃສ່ປາແດກລົງໄປ ແລ້ວກະໃສ່ຊີ້ນໝູນຳເນາະ ໃຫ້ມັນນົວເຂົ້າກັນ. ຕອນນີ້ກໍລໍໃຫ້ມັນຮ້ອນ ແລ້ວກະເທນ້ຳໃສ່. ກຳລັງຮ້ອນໆເລີຍພີ່ນ້ອງ, ກຳລັງມີກິ່ນຫອມ ເປັນຕາແຊບ ເປັນຕາແຊບເນາະ. ຫຼັງຈາກນັ້ນເຮົາກະຕຽມຜັກທີ່ເຮົາຕຽມໄວ້ມາໃສ່ເນາະ, ດຽວຈັກໜ້ອຍກ່ອນພີ່ນ້ອງເອີຍ. ໂອເຄ ບັດທີນີ້ເຮົາກະໃກ້ຊິປົງແລ້ວເນາະ, ມັນສຸກແລ້ວ ໃກ້ຊິເສັດແລ້ວ ກະເອົາຜັກທີ່ເຮົາຕຽມນີ້ ເພິກໃສ່ເລີຍພີ່ນ້ອງ, ໃສ່ໃຫ້ເບິດເນາະ. ບັດນີ້ກໍເສັດເປັນທີ່ຮຽບຮ້ອຍ, ກໍຕຽມຕັກໃສ່ຈານໄປກິນໄດ້ເລີຍພີ່ນ້ອງເອີຍ. ນີ້ແຫຼະ ນີ້ແຫຼະເນາະ ຊີວິດຄົນສູ້ຊີວິດເນາະ, ເຮົາມາສູ້ຊີວິດໃນປະເທດໄທ ກໍຊິໄດ້ເຮັດຢູ່ເຮັດກິນປະມານນີ້ພີ່ນ້ອງ. ເອົາ ຂໍຈົບພຽງເທົ່ານີ້ເດີພີ່ນ້ອງ.